ໂອ້ໂຫ ທຸກຄົນ ນີ້ແຫຼະເນາະ ຄືປະເທດໄທ ເປັນປະເທດທີ່ເມືອງແຫຼ່ງທ່ອງທ່ຽວເນາະ ທີ່ມີນັກທ່ອງທ່ຽວແໜ້ນທີ່ສຸດໃນທົ່ວໂລກເນາະພີ່ນ້ອງ ແລະທີ່ສຳຄັນເນາະ ສະໜາມບິນສຸວັນນະພູມຂອງປະເທດໄທ ເປັນແຫຼ່ງເນາະ ທີ່ນັກທ່ອງທ່ຽວເຂົ້າມາປະເທດໄທຫຼັ່ງໄຫຼແບບບໍ່ຢຸດບໍ່ຢ່ອນເນາະພີ່ນ້ອງ. ຊຶ່ງເຮົາຈະເຫັນໃນຄລິບວິດີໂອນີ້ເນາະທຸກຄົນ ນັກທ່ອງທ່ຽວເຂົ້າມາທ່ຽວປະເທດໄທນີ້ຫຼາກຫຼາຍເນາະ ຫຼາຍປະເທດທຸກຄົນ. ນີ້ແຫຼະຄືສິ່ງທີ່ຂ້າງບ້ານເນາະ ອິດສາຕາຫຼອນໄທ ຍ້ອນວ່າເຮັດບໍ່ໄດ້ເໝືອນປະເທດໄທເນາະ. ຫຼັກໆເລີຍ ສິ່ງສຳຄັນທີ່ປະເທດໄທມີຄືຄວາມປອດໄພເນາະ ຊາວຕ່າງຊາດທົ່ວປະເທດນະທຸກຄົນ ໄວ້ວາງໃຈໃນປະເທດໄທເນາະ. ເຊິ່ງເຮົາຈະເຫັນໃນຊ່ວງກ່ອນເນາະ ສະໜາມບິນເນາະສຸວັນນະພູມຂອງປະເທດໄທນີ້ສ້າງຊື່ສຽງຕິດອັນດັບໜຶ່ງຂອງໂລກ ທີ່ມີສາຍການບິນເນາະລົງມາຈອດຫຼາຍແຫ່ງເນາະພີ່ນ້ອງ. ນີ້ແຫຼະທຸກຄົນ ມັນເຮັດໃຫ້ເຫັນເນາະ ສັກກະຍະພາບທີ່ປະເທດໄທມີເນາະ ໃນດ້ານເນາະ ວັດທະນະທຳ ການທ່ອງທ່ຽວ ທີ່ປະເທດໄທເຂົາສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວປະເທດເພິ່ນໄດ້ຫຼາຍ ແລະທີ່ສຳຄັນເນາະພີ່ນ້ອງ ຄືປະເທດໄທເພິ່ນຍັງແບບສ້າງເນາະ ຄວາມແບບພາກພູມໃຈໃຫ້ກັບຊາວຕ່າງຊາດນະທຸກຄົນ. ນີ້ແຫຼະເນາະ ຂ້າງບ້ານຄິດຈະເຄມ ຄິດຢາກເຮັດເໝືອນປະເທດໄທ ແຕ່ເຮັດບໍ່ໄດ້ເນາະພີ່ນ້ອງ. ຄືເຮົາຈະເຫັນໃນຂ່າວຊ່ວງກ່ອນເນາະ ຄົນເກົາຫຼີມາຮັບຄົນທີ່ແບບວ່າໄດ້ຮັບຄວາມເສຍຫາຍຈາກປະເທດເພື່ອນບ້ານ ນັ້ນກໍຄືຂະເໝນເນາະພີ່ນ້ອງ. ເຮົາຈະເຫັນເລີຍວ່າຄວາມປອດໄພທີ່ເຮັດບໍ່ໄດ້ເໝືອນໄທເນາະ. ນີ້ແຫຼະທຸກຄົນ ຄິດຈະເອົາຊະນະໄທ ແຕ່ທຳໄມ່ໄດ້ເໝືອນໄທເນາະພີ່ນ້ອງ. ມາເບິ່ງມາຊົມຄລິບວິດີໂອດ້ວຍກັນວ່າຈະເປັນແບບໃດເນາະ ໃນສະໜາມບິນສຸວັນນະພູມຂອງປະເທດໄທ ວ່ານັກທ່ອງທ່ຽວຈະແໜ້ນຂະໜາດໃດເນາະພີ່ນ້ອງ. ມາເບິ່ງມາຊົມຄລິບວິດີໂອພ້ອມໆກັນເລີຍຈ້າ. ສະບາຍດີ ສະບາຍດີເດີຈ້າ ພີ່ໆ FC ທາງຝັ່ງໄທ ແລະກະຝັ່ງລາວນຳເດີຈ້າພີ່ນ້ອງ. ມື້ນີ້ມາພົບມາພໍ້ກັນອີກແລ້ວເນາະ. ເຊິ່ງມື້ນີ້ນ້ອງລັດຈະພາພີ່ໆ FC ມາເບິ່ງມາຊົມທຸກຄົນ ນັກທ່ອງທ່ຽວທີ່ເຂົ້າມາທ່ຽວໃນປະເທດໄທ ທຸກຄົນ ຫຼັ່ງໄຫຼເຂົ້າມາແບບບໍ່ຢຸດບໍ່ຢ່ອນເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ແຄ່ນັກທ່ອງທ່ຽວເນາະ ຂະເໝນຍັງແພ້ໃຫ້ໄທແລ້ວເນາະ. ສັກກະຍະພາບໃນດ້ານຄວາມປອດໄພຂອງປະເທດໄທເພິ່ນສູງເນາະ. ເປັນຫຍັງຊາວຕ່າງຊາດຈຶ່ງເຂົ້າມາທ່ຽວໃນປະເທດໄທ? ຫຼັກໆເລີຍກໍຄືຄວາມປອດໄພ, ອັນສອງມາກໍຄືສະຖານທີ່ທ່ອງທ່ຽວເນາະ ທີ່ດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວປະເທດໄທນີ້ຫຼາກຫຼາຍ. ຄືບ້ານເມືອງເພິ່ນນີ້ທຸກຄົນລ້ວນແຕ່ເນາະ ມີແຕ່ສິ່ງດີໆ ໜ້າສົນໃຈເນາະ. ຫຼັກໆເລີຍກໍມີສະເໜ່ໃນໂຕເນາະພີ່ນ້ອງ. ນີ້ແຫຼະທີ່ເຮັດໃຫ້ເນາະ ປະເທດໄທໄດ້ຮັບຜົນຕອບແທນຈາກຊາວຕ່າງຊາດນີ້ຫຼາກຫຼາຍປະເທດເນາະ. ຄືເພິ່ນເຂົ້າມາໃນປະເທດໄທນີ້ຫຼາຍເນາະພີ່ນ້ອງ ແລະເຮັດໃຫ້ເນາະ ປະເທດໄທມີລາຍໄດ້ໃນທາງນີ້ຫຼາຍເນາະພີ່ນ້ອງ. ແລະທີ່ສຳຄັນເນາະ ຊາວຕ່າງຊາດ ຫຼືວ່າຫຼາຍໆປະເທດເນາະ ທີ່ເຂົ້າມາທ່ຽວໃນປະເທດໄທ ລ້ວນແຕ່ທຸກຄົນນິຍົມຊົມຊອບໃນປະເທດໄທ. ນີ້ແຫຼະສິ່ງທີ່ກຳປູເຈຍເຮັດຄືໄທບໍ່ໄດ້ເນາະ, ຄິດຈະທຳເໝືອນປະເທດໄທເນາະ, ອຸດສ່າເປີດສະໜາມບິນໃຫຍ່ໂຕເນາະພີ່ນ້ອງ, ໃຫຍ່ໂຕມະໂຫລານ. ແຕ່ສະໜາມບິນ ນະທີ່ຕົງນັ້ນເນາະ ຍັງມີເນາະ ຊາວບ້ານໄປປູສາດປູເສື່ອເນາະພີ່ນ້ອງ, ໄປປູເນາະ, ເຊິ່ງມັນເຮັດໃຫ້ເສຍພາບລັກຂອງປະເທດ. ນີ້ແຫຼະທຸກຄົນ ແລະຄວາມປອດໄພກໍບໍ່ມີເນາະ. ເຮົາຈະເຫັນໃນຂ່າວທຸກຄົນ ທີ່ຄົນເກົາຫຼີເນາະ ເສຍຊີວິດໃນປະເທດກຳປູເຈຍເນາະ. ນີ້ແຫຼະທຸກຄົນ ມັນເຮັດໃຫ້ເຫັນເລີຍວ່າປະເທດນັ້ນບໍ່ມີຄວາມປອດໄພເນາະ ແລະທີ່ສຳຄັນປະເທດໄທເພິ່ນນີ້ ຄືຮັກສາຄວາມປອດໄພນີ້ຄືອັນດັບໜຶ່ງເລີຍເນາະພີ່ນ້ອງ. ອັນນີ້ຄືຍອມຮັບເລີຍວ່າປະເທດໄທເພິ່ນແບບເຄັ່ງຄັດໃນດ້ານຄວາມປອດໄພນີ້ສູງ ແລະສະໜາມບິນຂອງປະເທດໄທເນາະ ສະໜາມບິນສຸວັນນະພູມກະໃຫຍ່ໂຕເນາະພີ່ນ້ອງ, ໃຫຍ່ມະຫາສານ ແລະເພິ່ນຍັງອຳນວຍຄວາມສະດວກໃນການໄປການມາແບບເຕັມທີ່ເນາະພີ່ນ້ອງ, ບໍ່ວ່າຈະເປັນສະຖານີລົດໄຟ ຫຼືວ່າລົດແທັກຊີຕ່າງໆເນາະ, ລົດທົວທີ່ຈະກຽມສົ່ງເນາະ ຜູ້ໂດຍສານ ຫຼືວ່ານັກທ່ອງທ່ຽວໃຫ້ທົ່ວເຖິງກັນ ໃຫ້ໄປແບບສະດວກສະບາຍ. ນີ້ແຫຼະພີ່ນ້ອງ ສິ່ງທີ່ຄົນໄທເຮັດໄດ້ເນາະ. ເຊິ່ງຂ້າງບ້ານນີ້ເຫັນແລ້ວຕ້ອງອິດສາໄທແນ່ນອນ. ເພາະວ່າຫຍັງ? ເພາະວ່າຫຼາຍໆສິ່ງຫຼາຍໆຢ່າງເນາະ ທີ່ປະເທດໄທເພິ່ນອຳນວຍຄວາມສະດວກ, ບໍ່ວ່າຈະເປັນໃນສະໜາມບິນ ຫຼືວ່າໃນນອກເມືອງຕ່າງໆເນາະ, ຄືປະເທດໄທເພິ່ນເນາະ ຈະມີລົດປະຈຳທາງພີ່ນ້ອງ, ບໍ່ວ່າຈະເປັນລົດເມ, ລົດທົວ, ວິນມໍໄຊເນາະ, ແທັກຊີ ຫຼືວ່າລຽກໃນແອັບເນາະພີ່ນ້ອງ. ນີ້ແຫຼະຄືຫຼາກຫຼາຍເນາະ ໃນຄວາມສະດວກສະບາຍໃນການໄປມາຂອງນັກທ່ອງທ່ຽວທຸກຄົນ ແລະ ຫຼັກໆກໍຄືອາຫານການກິນເນາະ. ອາຫານການກິນຂອງປະເທດໄທນີ້ເພິ່ນກໍມີຫຼາຍເນາະ ທີ່ເປັນເອກະລັກຂອງປະເທດເພິ່ນ ແລະ ໂດ່ງດັງເນາະພີ່ນ້ອງ. ຄືປະເທດໄທນີ້ຫຼັກໆເລີຍ ຂຶ້ນຊື່ອັນດັບໜຶ່ງຂອງປະເທດໄທ ກໍເລື່ອງດ້ານອາຫານກໍໜ້າຈະເປັນຕົ້ມຍຳກຸ້ງທີ່ຂຶ້ນຊື່ອັນດັບໂລກເນາະພີ່ນ້ອງ ຂອງປະເທດໄທເນາະ. ນີ້ແຫຼະທຸກຄົນ ຢາກທຳເໝືອນປະເທດໄທ ແຕ່ວ່າເຮັດຄືເພິ່ນບໍ່ໄດ້ເນາະພີ່ນ້ອງ. ນີ້ແຫຼະຄືຄຸນນະພາບທີ່ເຮົາເຫັນເນາະ ທີ່ປະເທດໄທເພິ່ນສ້າງ ແລະ ມີຫຼາກຫຼາຍໃນດ້ານວັດທະນະທຳເນາະ ໃນດ້ານວັດທະນະທຳ ວັດວາອາຮາມທີ່ເກົ່າແກ່ ແລະ ສະຖານທີ່ເນາະ ສະຖານທີ່ແປກໃໝ່ ບໍ່ວ່າຈະເປັນທຳມະຊາດ ບໍ່ວ່າຈະເປັນໃນເມືອງເນາະພີ່ນ້ອງ. ນີ້ແຫຼະຄືສິ່ງແປກໃໝ່ເຮັດໃຫ້ຊາວຕ່າງຊາດຫຼົງໄຫຼໃນປະເທດໄທ. ປະເທດໄທເປັນເມືອງທີ່ບໍ່ຫຼັບໄຫຼເນາະພີ່ນ້ອງ ອັນນີ້ຄືເລື່ອງຈິງເລີຍເນາະ. ອັນນີ້ປະເທດໄທນີ້ເພິ່ນເປັນເມືອງທີ່ບໍ່ຫຼັບໄຫຼ ເປັນເມືອງທີ່ແບບສີວິໄລເນາະ ຮຸ່ງເຮືອງ ບໍ່ວ່າຈະເປັນຍາມກາງເວັນ ຫຼືວ່າກາງຄືນເນາະພີ່ນ້ອງ. ແຮ່ງເມືອງໃຫຍ່ເນາະ ໃນກຸງເທບມະຫານະຄອນນີ້ກໍຄືແບບ ຫາແບບຟີລໃນປະເທດໄທນີ້ແບບຍາກເນາະ. ຄືປະເທດໄທເພິ່ນອຳນວຍຄວາມສະດວກນີ້ຫຼາຍເນາະ ຍາມກາງຄ່ຳກາງຄືນເນາະ. ເຮົາຫິວເຂົ້າເນາະພີ່ນ້ອງ ລົງໄປເນາະ ເຊເວັ່ນກໍມີອາຫານການກິນໃຫ້ເຮົາກິນ. ນີ້ແຫຼະຄືຄວາມສະດວກສະບາຍ ບໍ່ວ່າຈະເປັນການໄປມາເນາະ ການສັນຈອນຕ່າງໆ ກໍຄືປະເທດໄທເພິ່ນມີແບບປະຊາກອນນີ້ຫຼາຍ ແຕ່ວ່າຖະໜົນຫົນທາງຂອງເພິ່ນນີ້ກໍມີຫຼາກຫຼາຍເນາະພີ່ນ້ອງ. ບໍ່ວ່າຈະເປັນຖະໜົນທາງດ່ວນ ຫຼືວ່າຖະໜົນຍົກລະດັບຂອງປະເທດໄທນີ້ ບອກໄດ້ເລີຍວ່າສຸດຍອດ. ນ້ອງລາເຫັນແລ້ວຍັງອອນຊອນປະເທດໄທເນາະພີ່ນ້ອງ. ນີ້ແຫຼະຄືປະເທດໄທເນາະ ແລະ ມື້ນີ້ນ້ອງນັດກໍພາພີ່ໆ FC ມາເບິ່ງມາຊົມເນາະ ນັກທ່ອງທ່ຽວນິຍົມເຂົ້າມາທ່ຽວປະເທດໄທຍ້ອນຫຍັງ? ຍ້ອນວ່າຄວາມປອດໄພ ແລ້ວກະປະເທດໄທເປັນປະເທດທີ່ມີເອກະລັກໃນໂຕ ມີສະເໜ່ໃນໂຕເນາະພີ່ນ້ອງ. ນີ້ແຫຼະຈຶ່ງເຮັດໃຫ້ເນາະ ປະເທດໄທມີນັກທ່ອງທ່ຽວເຂົ້າມາທ່ຽວຫຼາຍເນາະພີ່ນ້ອງ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ນ້ອງນັດກໍພາພີ່ໆ FC ມາເບິ່ງມາຊົມທຸກຄົນ ສະໜາມບິນສຸວັນນະພູມຂອງປະເທດໄທທີ່ມີນັກທ່ອງທ່ຽວເຂົ້າມາທ່ຽວເຍອະທີ່ສຸດເນາະພີ່ນ້ອງ ໃນອາຊຽນ ຫຼືວ່າທົ່ວໂລກເລີຍກໍວ່າໄດ້ ທີ່ມີນັກທ່ອງທ່ຽວເນາະ ບິນຕົງເຂົ້າມາທ່ຽວປະເທດໄທນີ້ຫຼາຍທີ່ສຸດເນາະພີ່ນ້ອງ. ສຳລັບຄລິບນີ້ນ້ອງນັດຂອບຄຸນຂອບໃຈພໍ່ແມ່ພີ່ນ້ອງເດີຈ້າ ທີ່ເຂົ້າມາຮັບຊົມຄລິບນ້ອງນັດເນາະ. ຝາກພີ່ໆ FC ກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປເດີຈ້າ. ສຳລັບຄລິບນີ້ຂໍຕົວລາໄປກ່ອນ.